ສະບາຍດີ ບັນດາທ່ານນັກສຳມະນາກອນທັງຫຼາຍ. ມື້ນີ້ຂ້າພະເຈົ້າຈະມານຳສະເໜີການບັນຊີກ່ຽວກັບຄ່າບໍລິການຈາກທາງນອກ, ບັນດາລາຍຈ່າຍໃນການທຸລະກິດ ແລະ ບັນດາລາຍຈ່າຍອື່ນໆ ຕາມຮູບແບບບັນຊີໃໝ່ທີ່ຖືກຮັບຮອງເອົາຫັ້ນເນາະ. ຊັ້ນໃນນີ້ອັນທີໜຶ່ງກໍຄືໄດ້ສະເໜີເບື້ອງຕົ້ນເນາະ, ຈະມາກຳນົດກ່ຽວກັນກັບການບໍລິການຈາກທາງນອກເນາະ, ລາຍຈ່າຍເຮົາຊິກຳນົດຄືແນວໃດ, ບັນດາລາຍຈ່າຍໃຫ້ພະນັກງານເດ້ກຳນົດແນວໃດເນາະ, ບັນດາລາຍຈ່າຍຄ່າພາສີອາກອນ, ຄ່າທຳນຽມ ແລະ ອື່ນໆປະເພດດຽວກັນ ຈະແຍກບັນຊີຄືແນວໃດ ເພື່ອໃຫ້ສາມາດໄປຮັບຮອງໄດ້ໃນເອກະສານລາຍງານການເງິນ ໂດຍສະເພາະໃບລາຍງານຜົນການດຳເນີນງານ. ກໍເຊັ່ນດຽວກັນເນາະ, ບັນດາລາຍຈ່າຍຫັກຄ່າລຸຫ້ຽນ, ຫັກຄ່າສູນເສຍມູນຄ່າ ແລະ ເງິນແຮ່ ຢ່າງບັນດາລາຍຈ່າຍອື່ນໆທີ່ຕິດພັນ ເຮົາຈະກຳນົດແນວໃດ. ພ້ອມນັ້ນບັນດາລາຍຈ່າຍ ແລະ ລາຍຮັບສັງລວມຫຼັງອາກອນນີ້ ຈະບັນທຶກບັນຊີຄືແນວໃດເນາະ. ພ້ອມດຽວກັນນັ້ນນະ ທາງອາຈານກໍຊິມີຕົວຢ່າງປະກອບຢູ່ສາມຕົວຢ່າງເນາະ, ຕົວຢ່າງປະກອບຢູ່ສາມຕົວຢ່າງ. ຊັ້ນກໍຂໍອະນຸຍາດເຂົ້າຫາບົດຮຽນເລີຍເນາະ. ອັນທີໜຶ່ງ ການບໍລິການຈາກທາງນອກເນາະ, ການບໍລິການຈາກທາງນອກ. ບັນດາລາຍການບໍລິການຈາກທາງນອກ ຖືວ່າເປັນລາຍຈ່າຍທີ່ວິສາຫະກິດໄດ້ສຸມໃສ່ໂດຍກົງ, ຊຶ່ງປະກອບມີເນາະ ບັນຊີ 61 ນະ ເອີ້ນວ່າຄ່າບໍລິການຈາກທາງນອກຕາມຜັງບັນຊີທີ່ໄດ້ກຳນົດໄວ້ ແລະ ບັນຊີ 62 ເນາະ ຄ່າບໍລິການອື່ນໆຈາກທາງນອກ. ອັນນີ້ກໍລັກສະນະຄ້າຍໆຄືກັນເນາະ, ລາຍລະອຽດຈະມີຢູ່ໃນສາລະບານບັນຊີຫັ້ນ. ບັນດາລາຍຈ່າຍນີ້ເນາະ ຕ້ອງແຍກໃຫ້ເຫັນລະອຽດນະ ກ່ຽວກັບຕົ້ນທຶນການຜະລິດ ຄືເວົ້າລະ ຕົ້ນທຶນການຈຳໜ່າຍ, ຕົ້ນທຶນບໍລິຫານ ແລະ ຕົ້ນທຶນຂາຍ ຫຼືເອີ້ນວ່າຕົ້ນທຶນທາງກົງຂອງຂະແໜງການບໍລິການເນາະ, ຕົ້ນທຶນທາງກົງຂອງຂະແໜງການບໍລິການ ເພື່ອໃຫ້ສາມາດວິໄຈທາງດ້ານອັດຕາສ່ວນລາຍຈ່າຍຕ່າງໆທີ່ເກີດຂຶ້ນພາຍໃນຫົວໜ່ວຍການບັນຊີ. ກໍຄືເວົ້າແລ້ວວ່າ ໃຫ້ສາມາດໄປສ້າງໃບລາຍງານຜົນການດຳເນີນງານໄດ້ເນາະ ຕາມຂອດວຽກງານທີ່ທາງລັດຖະມົນຕີເພິ່ນຮອງຮັບເອົາຫັ້ນ. ຕົວຢ່າງເນາະ ລາຍຈ່າຍຄ່າເຊົ່າພາຫະນະເນາະ ຈາກທາງນອກ ໝາຍຄວາມວ່າວິສາຫະກິດເຊົ່າພາຫະນະຈາກທາງນອກເນາະ, ກະລາຍຈ່າຍຄ່າເຊົ່າພາຫະນະຮັບໃຊ້ການຜະລິດ ເຊົ່າຈາກທາງນອກ ແຕ່ວ່າຮັບໃຊ້ການຜະລິດ ແມ່ນໃຫ້ຈົດເຂົ້າ 1331 ເລີຍ ຫຼືເອີ້ນວ່າເປັນຜະລິດຕະພັນຄວາມປຸງແຕ່ງຫັ້ນແຫຼະ. ບັນຊີປີ 2009 ເຮົາກໍໃຊ້ 331 ອັນນີ້ເອົາເລກ 1 ມາໃສ່ທາງໜ້າ ເນື່ອງຈາກວ່າລາຍຈ່າຍດັ່ງກ່າວນັ້ນຍັງເປັນຊັບສິນຢູ່ເນາະ, ຖືວ່າຈົດເປັນຊັບສິນ. ລາຍຈ່າຍດັ່ງກ່າວບໍ່ທັນໃຫ້ຖືເປັນລາຍຈ່າຍ ເພາະວ່າມັນເຂົ້າໄປເປັນຕົ້ນທຶນຂອງຜະລິດຕະພັນ. ທີນີ້ລາຍຈ່າຍຄ່າເຊົ່າເປັນຕົ້ນທຶນຂາຍເດ້, ອັນນີ້ກໍລະນີຖ້າຫາກວ່າເປັນຂະແໜງການບໍລິການ ຈະບໍ່ໄດ້ໄປຕິດຕາມເປັນຕົ້ນທຶນວ່າຊັ້ນເນາະ, ການຜະລິດຈະເປັນລາຍຈ່າຍທາງກົງເລີຍ. ເຊິ່ງລາຍຈ່າຍທາງກົງເພິ່ນເອີ້ນວ່າຕົ້ນທຶນຂາຍ, ຂາຍຫຍັງ? ຂາຍການບໍລິການຫັ້ນແຫຼະເນາະ, ກໍໃຫ້ໄປຈົດໜີ້ບັນຊີ 612 ເນາະ, ຈົດໜີ້ ຈົດເຂົ້າບັນຊີ 612. ຄັນຖ້າຫາກວ່າຄ່າເຊົ່າມີຫຼາຍອັນ ກໍນີ້ແຫຼະບ່ອນໝາຍຄູນຫັ້ນແຫຼະ, ແລ້ວກໍລົງທ້າຍດ້ວຍ 1 ນະ, ແລ້ວແຕ່ວິສາຫະກິດຊິແຍກ ຊິກຳນົດອັນບ່ອນໝາຍຄູນຫັ້ນວ່າຊະ. ບັດນີ້ລາຍຈ່າຍຄ່າເຊົ່າພາຫະນະເປັນຕົ້ນທຶນການຕະຫຼາດ ກະ 612 ແລ້ວກະບ່ອນໝາຍຄູນ ກະຄືວ່າແລ້ວແຕ່ກຳນົດໃສ່ເນາະ, ເພາະວ່າຄ່າເຊົ່າບາງເທື່ອມີເຊົ່າເຮືອນບໍ ເຊົ່າອັນໂຮງງານບໍ ເຊົ່າເຄື່ອງຈັກ ເຊົ່າພາຫະນະເດ້ ມັນຫຼາຍອັນເຊົ່າ. ອັນນັ້ນລະແມ່ນຢູ່ບ່ອນໝາຍຄູນຫັ້ນ ໃຫ້ຫົວໜ່ວຍຕ້ອງໄດ້ໄປກຳນົດເປັນຂອງຕົນເອງສະເພາະ ແລ້ວກໍລົງທ້າຍດ້ວຍເລກ 2. ບັດນີ້ລາຍຈ່າຍຄ່າເຊົ່າພາຫະນະເປັນຕົ້ນທຶນບໍລິຫານ ຮັບໃຊ້ພາກສ່ວນບໍລິຫານ ອັນນີ້ກໍເຊັ່ນດຽວກັນ 612 ແລ້ວກໍແລ້ວແຕ່ຕິດຕາມໄປຫັ້ນ ແລ້ວກໍສຸດທ້າຍກໍແມ່ນລົງທ້າຍດ້ວຍ 3 ເນາະ. ອັນນັ້ນແມ່ນການກຳນົດເລກໝາຍ ພື່ອໃຫ້ສາມາດໄປສ້າງໃບລາຍງານຜົນການດຳເນີນງານໄດ້ ຫຼືວ່າກຳໄລຂາດທຶນຫັ້ນແຫຼະ ໃຫ້ໄປຕາມແບບຟອມທີ່ທາງກົມບັນຊີກະຊວງການເງິນໄດ້ກຳນົດອອກຫັ້ນ. ບັດນີ້ສົມມຸດວ່າອັນທີສອງນີ້ ລາຍຈ່າຍໃຫ້ພະນັກງານເນາະ ເອົາໃຫ້ຈ່າຍໃຫ້ພະນັກງານ. ບັນດາລາຍຈ່າຍໃຫ້ພະນັກງານ ຊຶ່ງປະກອບດ້ວຍມີຫຍັງ? ຄ່າທົດແທນແຮງງານ, ເງິນບຳເໜັດ, ເງິນນະໂຍບາຍຕ່າງໆ, ຜົນປະໂຫຍດດ້ານວັດຖຸເນາະ ທີ່ພະນັກງານໄດ້ຮັບເນາະ, ເງິນບຳລຸງໃຫ້ອົງການປະກັນສັງຄົມ, ເງິນນະໂຍບາຍພັກຜ່ອນເນາະ ແລະ ລາຍຈ່າຍອື່ນໆໃຫ້ພະນັກງານ. ບັນດາລາຍຈ່າຍນີ້ຕ້ອງແຍກໃຫ້ເຫັນລະອຽດເຊັ່ນດຽວກັນກັບບັນຊີ 61 ເມື່ອກີ້ນີ້ວ່າຊັ້ນເນາະ. ອັນນີ້ກໍຕ້ອງໄດ້ແຍກ 62 ກໍເຊັ່ນດຽວກັນ. ລາຍລະອຽດ ຄວາມຈິງແລ້ວ ລາຍລະອຽດທາງອາຈານໄດ້ກຳນົດຢູ່ໃນປຶ້ມຄູ່ມືລວມຂອງກະຊວງການເງິນເນາະ, ລວມຂອງກະຊວງການເງິນ ກະບັນດາທ່ານກໍສາມາດເຂົ້າໄປອ່ານໄດ້ຢູ່ໃນຫັ້ນຊັ້ນເນາະ. ນີ້ຕົວຢ່າງລາຍຈ່າຍຄ່າທົດແທນແຮງງານໃຫ້ພະນັກງານບັນຊີ 631 ສົມມຸດວ່າເນາະ 631 ກະເຊັ່ນດຽວກັນເນາະ, ຖ້າຫາກວ່າຄ່າແຮງງານແມ່ນກຳມະກອນຜະລິດ ເຮົາກໍຊິບໍ່ໄດ້ຈົດເຂົ້າເປັນລາຍຈ່າຍ, ຈົດເຂົ້າໄປເປັນອັນວ່າເບື້ອງໜີ້, ຈົດເຂົ້າເບື້ອງໜີ້ຂອງຜະລິດຕະພັນຄວາມປຸງແຕ່ງກ່ອນ ແມ່ນບໍ່ເນາະ? ອັນນັ້ນຂັ້ນຕອນຊິຢູ່ໃນ ເອີ້ນວ່າຕົວຢ່າງນະ, ຕົວຢ່າງເຮົາຊິມີໃຫ້ຢູ່ວ່າຊັ້ນເນາະ, ຕົວຢ່າງກ່ຽວກັບການຄ້າ, ການຜະລິດ, ການບໍລິການ. ບັດນີ້ລາຍຈ່າຍຄ່າທົດແທນແຮງງານໃຫ້ພະນັກງານເນາະ, ອັນນີ້ເປັນຕົ້ນທຶນຂາຍ ຫຼືວ່າຕົ້ນທຶນທາງກົງຫັ້ນແຫຼະ, ຖ້າຫາກວ່າເປັນຂະແໜງການບໍລິການ, ຂະແໜງການບໍລິການເນາະ, ພະນັກງານຢູ່ໃນຂະແໜງການບໍລິການ ເຊັ່ນວ່າທ່ອງທ່ຽວບໍເນາະ, ໂຮງແຮມຊີ້ ມັນກໍຕ້ອງເຂົ້າໄປເລີຍວ່າຊັ້ນເນາະ, ເວົ້າງ່າຍໆ ກໍຈົດເຂົ້າເບື້ອງໜີ້ຂອງບັນຊີ 631 ຫັ້ນແຫຼະເນາະ, ແລ້ວກໍໝາຍຄູນເຊັ່ນດຽວກັນເນາະ. ຊິຕາມດ້ວຍຫຍັງກໍສຸດແລ້ວແຕ່ວິສາຫະກິດຕ້ອງກຳນົດເປັນຂອງຕົນເອງເນາະ, ແລ້ວກໍລົງທ້າຍດ້ວຍເລກ 1. ລາຍຈ່າຍຄ່າທົດແທນແຮງງານໃຫ້ພະນັກງານ, ຕົ້ນທຶນການຕະຫຼາດ ຫຼືຕົ້ນທຶນການຈຳໜ່າຍນີ້ ລົງທ້າຍດ້ວຍເລກ 2 ເນາະ, ແລ້ວກໍຄ່າທົດແທນແຮງງານໃຫ້ພະນັກງານບໍລິຫານເນາະ ກໍລົງທ້າຍດ້ວຍເລກ 3. ເຫັນບໍ່? ອັນນີ້ບໍ່ເບື້ອງລາຍຈ່າຍ ເລື່ອງລາຍຈ່າຍກ່ຽວກັນກັບຄ່າແຮງງານ. ບັດນີ້ມາເບິ່ງບັນດາລາຍຈ່າຍຄ່າພາສີ ແລະ ອາກອນ, ຄ່າທຳນຽມ ແລະ ອື່ນໆ ປະເພດດຽວກັນນະ. ບັນດາລາຍຈ່າຍຄ່າພາສີ ແລະ ອາກອນ, ຄ່າທຳນຽມ ແລະ ອື່ນໆ ປະເພດດຽວກັນ ຊຶ່ງປະກອບດ້ວຍຄ່າພາສີຂາເຂົ້າ, ພາສີຂາອອກ, ອາກອນມູນຄ່າເພີ່ມຫັກບໍ່ໄດ້, ສົມມຸດວ່າພາສີທີ່ດິນ ແລະ ປະເພດດຽວກັນ, ຄ່າທຳນຽມ ແລະ ອາກອນສະແຕັມ ແລະ ຄ່າອາກອນ, ຄ່າທຳນຽມອື່ນໆ. ບັນດາລາຍຈ່າຍນີ້ກໍຕ້ອງໄດ້ແຍກໃຫ້ເຫັນເຊັ່ນດຽວກັນ, ເຫັນບໍ່? ຕ້ອງໄດ້ແຍກ ສຳລັບບັນຊີ 64 ກໍຕ້ອງໄດ້ແຍກ. ສົມມຸດວ່າຄ່າພາສີຂາເຂົ້າ, ໂຕນີ້ຄ່າພາສີຂາເຂົ້ານີ້ກໍຊິບໍ່ໄດ້ຕິດ ມັນຈະບໍ່ຕິດພັນກັບຕົ້ນທຶນການຜະລິດ, ເຫັນບໍ່? ແຕ່ມັນອາດຈະຕິດພັນກັບຕົ້ນທຶນທາງກົງຂອງຂະແໜງການບໍລິການເນາະ, ຕິດພັນກັບຕົ້ນທຶນທາງກົງຂອງຂະແໜງການບໍລິການ. ມັນຈະບໍ່ໄດ້ ເພາະວ່າພາສີຂາເຂົ້າຂອງວັດຖຸດິບ ມັນຊິເປັນຕົ້ນທຶນຂອງວັດຖຸດິບແລ້ວເນາະ, ວັດຖຸປະກອບກໍເປັນຕົ້ນທຶນຂອງວັດຖຸປະກອບແລ້ວ, ຕົວນັ້ນພາສີຂາເຂົ້າມັນຈະບໍ່ເປັນລາຍຈ່າຍຕົວນັ້ນ. ແຕ່ອັນນີ້ເປັນຄ່າພາສີຂາເຂົ້າເນາະ ທີ່ຖືກຈົດເປັນລາຍຈ່າຍນະ, ທີ່ຖືກຈົດເປັນລາຍຈ່າຍ ບໍ່ແມ່ນເປັນຕົ້ນທຶນ. ດັ່ງນັ້ນ ເຮົາຕ້ອງໄດ້ມາແຍກໃຫ້ເຫັນຕົ້ນທຶນ. ຖ້າຫາກວ່າຂະແໜງການບໍລິການ ແນ່ນອນລະ ມັນຈະຕິດພັນກັບຕົ້ນທຶນທາງກົງ. ຄັນຊັ້ນໃຫ້ຈົດເປັນຕົ້ນທຶນທາງກົງ ຫຼືເພິ່ນເອີ້ນວ່າຕົ້ນທຶນຂາຍເນາະ 641 ແລ້ວກະເຄື່ອງໝາຍຄູນຫັ້ນແຫຼະ ລົງທ້າຍດ້ວຍເລກ 1. ກະຖ້າຫາກເປັນການຕະຫຼາດກະລົງທ້າຍດ້ວຍເລກ 2 ເນາະ, ຖ້າຫາກວ່າການບໍລິຫານ ຮັບໃຊ້ພາກສ່ວນບໍລິຫານ ກະລົງທ້າຍດ້ວຍເລກ 3 ແມ່ນບໍ່? ອັນນີ້ສຳລັບພາສີຂາເຂົ້າເນາະ, ພາສີຂາເຂົ້າ ພາສີຂາເຂົ້າຂາອອກກໍເຊັ່ນດຽວກັນ, ອມພ ຫັກອອກບໍ່ໄດ້ກໍເຊັ່ນດຽວກັນແຫຼະ, ຫຼືວ່າພາສີທີ່ດິນຊີ້ ສົມມຸດວ່ານະ. ໂດຍສ່ວນໃຫຍ່ພາກສ່ວນດັ່ງກ່າວນີ້ ບັນຊີ 64 ນີ້ຈະ ໝາຍຄວາມວ່າຈະບໍ່ໄປເປັນຕົ້ນທຶນຂອງຜະລິດຕະພັນທີ່ເຮົາພວມຜະລິດຫັ້ນແຫຼະ, ມັນບໍ່ຄ່ອຍໄດ້ເປັນຫັ້ນແຫຼະເນາະ. ມາເບິ່ງຄ່າລຸຍຫ້ຽນບາດນີ້, ຄ່າລຸຍຫ້ຽນ, ຄ່າສູນເສຍມູນຄ່າເງິນແຮ່ຕ່າງໆນີ້ນະ, ບັນດາລາຍຈ່າຍດັ່ງກ່າວນີ້ນະ ກະຊິເກີດມີການຕິດພັນກັບຂະບວນການຜະລິດນະ. ດັ່ງນັ້ນ ລາຍຈ່າຍດັ່ງກ່າວນີ້ກະຊິປະກອບມີຫຍັງ? ມີຫັກຄ່າລຸຍຫ້ຽນຊັບສົມບັດຄົງທີ່, ຫັກຄ່າໃຊ້ຈ່າຍບ່ວງຊັບສົມບັດຄົງທີ່ການເງິນ, ເຫັນບໍ່? ຫັກເງິນແຮ່ເພື່ອລາຍຈ່າຍ, ຫັກຄ່າສູນເສຍມູນຄ່າຊັບສິນຕ່າງໆ, ເນາະ. ບັນດາລາຍຈ່າຍນີ້ກໍຕ້ອງໄດ້ແຍກໃຫ້ເຫັນລະອຽດເຊັ່ນດຽວກັນເນາະ. ເຊັ່ນ ຍົກຕົວຢ່າງວ່າ ຫັກຄ່າລຸຍຫ້ຽນເຄື່ອງຈັກຜະລິດຊະ ສົມມຸດວ່າເນາະ 68213 ນີ້ເນາະ ເຮົາກໍຕ້ອງມາແຍກ. ກໍເຊັ່ນດຽວກັນ ຖ້າຫາກວ່າເຄື່ອງຈັກຜະລິດດັ່ງກ່າວຮັບໃຊ້ການຜະລິດເນາະ ເຄື່ອງຈັກວ່າຊະ ຮັບໃຊ້ການຜະລິດ ກໍແມ່ນໃຫ້ຈົດເຂົ້າໄປເປັນຕົ້ນທຶນຜະລິດຕະພັນຄວາມປຸງແຕ່ງ ກໍຄືບັນຊີ 1331 ເນາະ ຈົດເຂົ້າເບື້ອງນີ້. ແລະ ຖ້າຫາກວ່າເປັນຕົ້ນທຶນຂາຍໂດຍກົງເລີຍ ເຄື່ອງຈັກຢູ່ ແຕ່ວ່າຕິດພັນກັບຂະແໜງການບໍລິການ ກໍໃຫ້ໄປຈົດເຂົ້າ 68213 ເປັນລາຍຈ່າຍເລີຍວ່າຊັ້ນເນາະ ແລ້ວກໍລົງທ້າຍດ້ວຍ 1. ຖ້າຫາກວ່າຕິດພັນກັບຕົ້ນທຶນການຈຳໜ່າຍເນາະ ຕົ້ນທຶນການຕະຫຼາດ ໝາຍຄວາມວ່າເຄື່ອງຈັກເນາະ ເຄື່ອງຈັກທີ່ວ່າຮັບໃຊ້ພະແນກການຕະຫຼາດເນາະ ກໍໃຫ້ຈົດເຂົ້າ 68 ຄືກັນ ແຕ່ວ່າລົງທ້າຍດ້ວຍເລກ 2 ເນາະ. ຖ້າຫາກວ່າເປັນເຄື່ອງຈັກ ແຕ່ວ່າເຄື່ອງຈັກທີ່ຮັບໃຊ້ ຂໍໂທດເນາະ ຢູ່ນີ້ກໍຂຽນຜະລິດເບິດ ແຕ່ວ່າອາດຈະເປັນເຄື່ອງຈັກຮັບໃຊ້ບໍລິຫານຫັ້ນແຫຼະ ເວົ້າງ່າຍໆເນາະ ເປັນເຄື່ອງຈັກທີ່ວ່າຮັບໃຊ້ບໍລິຫານທົ່ວໄປຫັ້ນ ໃຫ້ຈົດເຂົ້າບັນຊີ 6 ເປັນລາຍຈ່າຍເລີຍ ແຕ່ວ່າລົງທ້າຍດ້ວຍເລກ 3 ນັ້ນແມ່ນລາຍຈ່າຍ. ບັດນີ້ບັນດາລາຍຈ່າຍອື່ນທີ່ຕິດພັນເນາະ ຊຶ່ງປະກອບດ້ວຍລາຍຈ່າຍໃນການຄຸ້ມຄອງປົກກະຕິເນາະ ບັນຊີ 65 ຕົວນີ້ສົມມຸດວ່າ ລາຍຈ່າຍການເງິນ ບັນຊີ 66 ລາຍຈ່າຍສັງລວມຫຼັງອາກອນ ບັນຊີ 67 ກະບັນດາລາຍຈ່າຍຕົວນີ້ວ່າຊັ້ນເນາະ ບັນດາລາຍຈ່າຍນີ້ໃຫ້ບັນທຶກລາຍຈ່າຍຕາມເນື້ອໃນ ໂດຍບໍ່ໃຫ້ແຍກນະ ບໍ່ໃຫ້ແຍກວ່າໄປເປັນຕົ້ນທຶນນັ້ນຕົ້ນທຶນນີ້ ເຫັນບໍ່? ສຳລັບບັນຊີ 65 66 ແລະ 67 ນະ ເນື່ອງຈາກວ່າບັນດາລາຍຈ່າຍດັ່ງກ່າວເປັນລາຍຈ່າຍລວມຂອງຫົວໜ່ວຍການບັນຊີ ຫຼືວ່າຫົວໜ່ວຍຂອງບໍລິສັດ ແລະ ເປັນລາຍຈ່າຍລວມ ໃຫ້ຖືເປັນລາຍຈ່າຍລວມເນາະ ເພາະວ່າລາຍຈ່າຍໃນການຄຸ້ມຄອງແມ່ນການບໍລິຫານໂດຍກົງ. ລາຍຈ່າຍການເງິນກໍເຊັ່ນດຽວກັນ ກໍເນື່ອງຈາກວ່າມັນຕິດພັນກັນກັບການຊັກຊ້າເນາະ ສິ່ງທີ່ເກີດຂຶ້ນອັນລວມຂອງບໍລິສັດຫັ້ນ ເຫັນບໍ່ເນາະ? ແລະ ລາຍຈ່າຍສັງລວມຫຼັງອາກອນກໍເປັນລາຍຈ່າຍນະໂຍບາຍທາງດ້ານຂອງບໍລິສັດ. ອັນນີ້ຖືວ່າຈະບໍ່ໄດ້ແຍກວ່າເປັນຕົ້ນທຶນການຕະຫຼາດບໍ ເປັນຕົ້ນທຶນການຈຳໜ່າຍບໍ ເປັນຕົ້ນທຶນບໍລິຫານບໍ ບໍ່ໄດ້ແຍກຕົວນີ້ເນາະ. ເຊັ່ນຕົວຢ່າງຢູ່ໃນນີ້ບັນຊີ 65 ຄືຂ້າພະເຈົ້າເນາະ 66 ແລ້ວກໍ 67 ເນາະ ແລ້ວກໍບັດນີ້ບັນຊີ 69 ຕື່ມອີກ ຂໍໂທດເນາະ ບໍ່ໄດ້ຂຽນຢູ່ໃນຫັ້ນຕື່ມ. ບັນຊີ 69 ກໍຖືວ່າເປັນລາຍຈ່າຍດ້ານອາກອນກຳໄລ ເປັນລາຍຈ່າຍລວມຂອງບໍລິສັດເຊັ່ນດຽວກັນ. ກໍມັນມີແຖວຢູ່ຂອງມັນແລ້ວ ຕົວນີ້ມັນບໍ່ໄດ້ແຍກວ່າຊັ້ນເນາະ. ບັດນີ້ລາຍຈ່າຍ ແລະ ລາຍຮັບສັງລວມຫຼັງອາກອນ ມາຍົກຕົວຢ່າງເພີ່ມທີ່ວ່າເປັນບັນຫາໃໝ່ຂອງບັນດາທ່ານຫັ້ນແຫຼະ. ບັນດາລາຍຈ່າຍດັ່ງກ່າວນີ້ ທາງຄະນະຄົ້ນຄວ້າຂອງກົມບັນຊີກະຊວງການເງິນ ກໍພະຍາຍາມແຍກອອກໄວ້ ເພື່ອບໍ່ໃຫ້ໄປແຕະຕ້ອງ ຫຼື ປະປົນກັນກັບຄ່າໃຊ້ຈ່າຍທີ່ຕິດພັນກັນກັບອາກອນກຳໄລເນາະ ນອນຢູ່ໃນກົດໝາຍວ່າດ້ວຍອາກອນລາຍໄດ້ຫັ້ນ ກໍພະຍາຍາມແຍກອອກໄວ້ຕ່າງຫາກເນາະ. ເຊັ່ນວ່າ ຄ່າໃຊ້ຈ່າຍສັງລວມຫຼັງອາກອນນີ້ເນາະ ກະຢູ່ໃນນີ້ກະເວົ້າງ່າຍວ່າຈະໃຫ້ນຳໃຊ້ໃນສະເພາະກໍລະນີພິເສດເນາະ ສຳລັບລົງບັນຊີລາຍການເຄື່ອນໄຫວພິເສດນີ້ເນາະ ກ່ຽວກັບເຫດສຸດວິໄສ ເຊັ່ນວ່າຄ່າເວນຄືນຊີ້ເນາະ ຄ່າເວນຄືນ ກໍຖືວ່າເປັນລາຍຈ່າຍຫຼັງອາກອນທີ່ວ່າໄດ້ຕົກລົງກັບລັດຖະບານແລ້ວວ່າຈະຕ້ອງເວນຄືນໃນນີ້ ຊຶ່ງອາດຈະບໍ່ມີຄ່າຕິດພັນກັບອາກອນແນວໃດເນາະ ຫຼືວ່າໄພພິບັດທຳມະຊາດເນາະ ຂາດທຶນຈາກການຕີມູນຄ່າຊັບສິນໜີ້ສິນໃນທ້າຍປີຊີ້ ເຫັນບໍ່ເນາະ ຂາດທຶນ ຜິດດ່ຽງຈາກການຕີມູນຄ່າຊັບສົມບັດຄົງທີ່ຄືນໃໝ່ ອັນນີ້ກໍບໍ່ໃຫ້ມາເປັນລາຍຈ່າຍ ໝາຍຄວາມຕ້ອງເປັນລາຍຈ່າຍຫຼັງອາກອນ. ຂາດທຶນຈາກການຊຳລະສະສາງ ຫຼື ການຄວບບໍລິສັດ ຂາດທຶນຈາກການສະສາງໜີ້ກັບສະຖາບັນການເງິນ ເຫັນບໍ່ເນາະ ຂາດທຶນຈາກການຫຼຸດລະດັບການດຳເນີນງານ ແລະ ລາຍຈ່າຍສັງລວມອື່ນໆຫຼັງອາກອນເນາະ. ລາຍຈ່າຍສັງລວມຫຼັງອາກອນເນາະ ຖືກຮັບຮູ້ເປັນແຕ່ລະໄລຍະເວລາ ບົນພື້ນຖານຫຼັກການແຫ່ງຄວາມເປັນເອກະລາດຂອງປີການບັນຊີ ໝາຍຄວາມວ່າ ມັນເກີດຂຶ້ນຢູ່ປີໃດໃຫ້ລົງບັນຊີປີນັ້ນຫັ້ນແຫຼະ ເປັນລາຍຈ່າຍໃນປີນັ້ນ ເວົ້າງ່າຍໆເນາະ. ອັນຊັ້ນລາຍລະອຽດກໍຊິມີວິທີການບັນທຶກບັນຊີຢູ່ໃນປຶ້ມຄູ່ມືກໍມີວ່າຊັ້ນເນາະ ກໍມີໃນຕົວຢ່າງກໍມີຕື່ມ. ບັດນີ້ ບັນດາລາຍຈ່າຍດັ່ງກ່າວເນາະ ຫຼັງອາກອນນີ້ເນາະ ຖືກຮັບຮູ້ຕາມໄລຍະເວລາທີ່ຕິດພັນກັບປີການບັນຊີທີ່ເກີດຂຶ້ນ ຄືເວົ້າເນາະ ຕາມຫຼັກການແຫ່ງຄວາມຮອບຄອບ ຄວາມເປັນເອກະລາດຂອງປີການບັນຊີເນາະ. ບັນຊີລາຍຮັບສັງລວມຫຼັງອາກອນກໍເຊັ່ນດຽວກັນວ່າຊັ້ນເນາະ. ບັນຊີດັ່ງກ່າວນີ້ສາມາດແຍກອອກເປັນບັນຊີຍ່ອຍຄ້າຍໆຄືກັນກັບລາຍຈ່າຍຫັ້ນວ່າຊັ້ນເນາະ ແມ່ນບໍ່? ຕາມຄວາມຕ້ອງການເນາະ ດ້ານຂໍ້ມູນຂ່າວສານ ເພື່ອສະແດງໃຫ້ເຫັນລັກສະນະ ຫຼື ແຫຼ່ງທີ່ມາຂອງລາຍຮັບດັ່ງກ່າວ ເຊັ່ນ ສ່ວນໄດ້ຈາກການຕີມູນຄ່າຊັບສິນໜີ້ສິນ. ເມື່ອກີ້ນີ້ຢູ່ 67 ກໍແມ່ນສ່ວນເສຍ ຫຼືວ່າອັນນ່າຂາດທຶນຈາກການຕີມູນຄ່າຊັບສິນໜີ້ສິນ ຕົວນັ້ນບໍ່ໄດ້ຖືເປັນລາຍຈ່າຍທາງດ້ານອາກອນ ອັນນີ້ກໍບໍ່ຖືເປັນລາຍຮັບທາງດ້ານອາກອນ ແມ່ນບໍ່ເນາະ? ບໍ່ໃຫ້ຖືເປັນເນາະ ເພາະວ່າເຮົາເອົາເງິນຕາ ຊັບສິນທີ່ເປັນເງິນຕາເນາະ ເຮົາບໍ່ໄດ້ຊຳລະສະສາງ ໃນທ້າຍປີເຮົາຕ້ອງໄດ້ລົງບັນຊີນະ ແລະ ພ້ອມດຽວກັນນັ້ນກໍມີສ່ວນໄດ້ຈາກການຕີມູນຄ່າຊັບສົມບັດຄົງທີ່ຄືນໃໝ່ເພີ່ມຂຶ້ນ. ຕົວນີ້ກໍຖືເປັນລາຍຮັບທາງດ້ານບັນຊີ ແຕ່ວ່າຈະບໍ່ຖືເປັນລາຍຮັບທາງດ້ານສ່ວຍສາອາກອນ. ແລ້ວກໍສ່ວນໄດ້ຈາກການຊຳລະສະສາງ ຫຼື ການຄວບບໍລິສັດ ແລະ ລາຍການດັດແກ້ເນາະ ການປ່ຽນແປງນະໂຍບາຍດ້ານບັນຊີ ແລະ ອື່ນໆຫຼັງອາກອນ ແມ່ນບໍ່ເນາະ? ອັນນີ້ກໍແມ່ນເປັນລາຍຮັບທີ່ ເວົ້າງ່າຍວ່າ ທີ່ຢູ່ຫຼັງອາກອນຫັ້ນແຫຼະ ເວົ້າງ່າຍໆ ຄຳວ່າຫຼັງກໍໝາຍຄວາມວ່າບໍ່ໄດ້ຖືກໄປຄິດໄລ່ທາງດ້ານອາກອນຫັ້ນເນາະ. ຢູ່ໃນຜັງບັນຊີກໍທາງຄະນະຄົ້ນຄວ້າກໍກຳນົດໄວ້ ຄືເວົ້າເບື້ອງຕົ້ນວ່າກຳນົດເຂົ້າບັນຊີ 67 ແລະ ບັນຊີ 77 ເນາະ. ບັດນີ້ຕົວຢ່າງເນາະ ຕົວຢ່າງ ໃນທ້າຍປີ 2021 ວິສາຫະກິດ ກ ໄດ້ກວດນັບ ຕົວຢ່າງກ່ຽວກັບ 67 77 ເມື່ອກີ້ນີ້ເນາະ ໄດ້ກວດນັບໜີ້ຕ້ອງຮັບ ໜີ້ຕ້ອງສົ່ງເປັນເງິນຕາຕ່າງປະເທດ ເຫັນວ່າມູນຄ່າກວດນັບ ມູນຄ່າກວດນັບ ໝາຍຄວາມມູນຄ່າຕົວຈິງຫັ້ນນະ ເວົ້າງ່າຍເນາະ ຕີລາຄາແລ້ວຕ່ຳກວ່າມູນຄ່າໃນບັນຊີເນາະ ຕ່ຳກວ່າມູນຄ່າໃນບັນຊີ ຕ່ຳຫຼາຍປານໃດ? 12,500,000 ໝາຍຄວາມຜິດດ່ຽງກັນຢູ່ 12,500,000 ຊັ້ນເຮົາຊິລົງບັນຊີແນວໃດ ວ່າຊັ້ນເນາະ ເຫັນບໍ່? ຊິລົງບັນຊີແນວໃດ? ໝາຍຄວາມມູນຄ່າຕົວຈິງນະເນາະ ມີເທົ່ານີ້ ໃນບັນຊີມີເທົ່ານີ້ ບັງເອີນຕົວຈິງຫັ້ນໜ້ອຍກວ່າໃນບັນຊີນະ ໜ້ອຍກວ່າໃນບັນຊີ 12,500,000 ກີບນະ. ຄັນຊັ້ນມາເບິ່ງສຳລັບໜີ້ຕ້ອງຮັບ ໜີ້ຕ້ອງຮັບໃຫ້ລົງບັນຊີຄືແນວນີ້ເນາະ ໜີ້ຕ້ອງຮັບ ກະນີ້ກະປຶ້ມບັນຊີປະຈຳວັນຫັ້ນແຫຼະ ເວົ້າງ່າຍໆເນາະ ວັນທີ ສົມມຸດແມ່ນວັນທີ 15 ເດືອນ 3 2021 ຂໍໂທດ ໃນທ້າຍປີເດີເນາະ ແລະ ໄດ້ຈົດໜີ້ບັນຊີ 673 ແລ້ວກະຈົດໜີ້ບັນຊີລູກຄ້າເນາະ ເວົ້າເລື່ອງໜີ້ຕ້ອງຮັບເດ້ 121 ແມ່ນໜີ້ຕ້ອງຮັບເນາະ ໜີ້ຕ້ອງຮັບຍັງບໍ່ໄດ້ຮູ້ໄດ້ວ່າ ບໍ່ໄດ້ກຳນົດວ່າໜີ້ຕ້ອງຮັບຫຍັງວ່າຊັ້ນ ໂຕນີ້ເນາະ ໜີ້ຕ້ອງຮັບຈາກອັນນ່າ ຄ່າ ຈາກການຂາຍສິນຄ້າ ຫຼືວ່າຈາກການບໍລິການ ຫຼືວ່າຈາກຜະລິດຕະພັນເນາະ ເພາະວ່າຢູ່ໃນຫັ້ນ ທາງຜັງບັນຊີພວກເຮົາໄດ້ແຍກລະອຽດ ໜີ້ຕ້ອງຮັບຈາກການຂາຍສິນຄ້າກໍແມ່ນ 1211 ໜີ້ຕ້ອງຮັບຈາກການຂາຍຜະລິດຕະພັນກໍ 1212 ໜີ້ຕ້ອງຮັບຈາກການບໍລິການກໍ 1213 ກໍໄດ້ແຍກຄືແນວນັ້ນ ເຫັນບໍ່? ອັນນີ້ສຳລັບໜີ້ຕ້ອງຮັບ ກໍລະນີມັນຫຼຸດລົງ ຖືເປັນລາຍຈ່າຍ ແມ່ນໃຫ້ລົງບັນຊີຄືແນວນີ້ວ່າຊັ້ນເນາະ. ລາຍຈ່າຍນີ້ເນາະ ບັນຊີ 673 ນີ້ ກະເວົ້າງ່າຍລົງບັນຊີແລ້ວ ແຕ່ວ່າເນາະ ເວລາໄປຄິດໄລ່ຜົນໄດ້ຮັບທາງດ້ານອາກອນ ກໍຕ້ອງໄດ້ບໍ່ໃຫ້ຖືເປັນລາຍຈ່າຍແລ້ວ ເວົ້າງ່າຍໆເນາະ. ອັນນັ້ນວິທີການສ້າງໃບລາຍງານຜົນໄດ້ຮັບດ້ານບັນຊີ ແລະ ດ້ານອາກອນ ກໍມີຢູ່ຕ່າງຫາກເນາະ. ບັດນີ້ມາເບິ່ງໜີ້ຕ້ອງສົ່ງບັດນີ້ເນາະ ໜີ້ຕ້ອງສົ່ງກະເຊັ່ນດຽວກັນ ໜີ້ຕ້ອງສົ່ງນີ້ກະຖືວ່າຕ້ອງໄດ້ຖືເປັນລາຍຮັບແຫຼະ ຄັນໜີ້ຕ້ອງສົ່ງ ເພາະວ່າມູນຄ່າກວດນັບນະໜ້ອຍກວ່າເກົ່າ ກໍສະແດງວ່າເຮົາຊິໄດ້ຈ່າຍເຂົາເຈົ້າຫັ້ນໜ້ອຍກວ່າເກົ່າ. ຄັນວ່າໄດ້ຈ່າຍໜ້ອຍກວ່າເກົ່າ ກໍຖືວ່າເປັນກຳໄລເຮົາຫັ້ນແຫຼ້ວເນາະ ເປັນລາຍຮັບເຮົາຫັ້ນແຫຼະ. ຊັ້ນໃຊ້ບັນຊີ 773 ແມ່ນບໍ່ເນາະ? ກໍຊິກົງກັນຂ້າມ ໜີ້ຕ້ອງຮັບ ໜີ້ຕ້ອງສົ່ງກໍກົງກັນຂ້າມ ເພາະວ່າເຮົາເອົາໂຈດອັນດຽວກັນເມື່ອກີ້ນີ້ວ່າຊັ້ນເນາະ. ຊັ້ນແນວໃດກໍຕາມວ່າຊັ້ນເນາະ ກໍບັນດາທ່ານກໍໃຫ້ໄດ້ສຶກສາຕື່ມ ໃຫ້ໄປສຶກສາຕື່ມອີກເດີເນາະ. ຕອນນີ້ເທົ່ານີ້ກໍຍັງບໍ່ທັນພຽງພໍຊະ ກໍຊິມີຢູ່ໃນຕົວຢ່າງຕື່ມໃນຕໍ່ໜ້າ. ຕົວຢ່າງປະກອບມີ ທາງອາຈານໄດ້ກຳນົດມີຢູ່ສາມຕົວຢ່າງນະ ໃຫ້ບັນດາທ່ານໄປປິ່ນເອົາຢູ່ ເວົ້າງ່າຍວ່າ ໄປປິ່ນເອົາຢູ່ໃນເອກະສານຫັ້ນແຫຼະເນາະ ອາຈານຈະໄດ້ລົງໃຫ້ ຈະໄດ້ລົງໃຫ້ຢູ່ໃນກຸ່ມຫັ້ນແຫຼະ ພາກັນໄປປິ່ນອອກ ແລ້ວກໍໄປເບິ່ງເນາະ ໄປເບິ່ງອັນນ່າ ຄຳຖາມ ແລ້ວກໍກວດແກ້ ມີການຄ້າ, ການຜະລິດ, ການບໍລິການ. ການບໍລິການນີ້ເປັນການບໍລິການຮັບເໝົາກໍ່ສ້າງ ແມ່ນບໍ່ເນາະ? ເຊິ່ງວ່າບົດນີ້ມີສາມຕົວຢ່າງ ບັນດາທ່ານຈະໄດ້ພາກັນເອົາໄປຄົ້ນຄວ້າໄປແກ້ເນາະ. ໜຶ່ງກໍແມ່ນຄິດໄລ່ແລ້ວກໍລົງເຂົ້າປຶ້ມບັນຊີປະຈຳວັນເນາະ, ຄິດໄລ່ບັນທຶກບັນຊີແລ້ວກໍເອົາເຂົ້າປຶ້ມບັນຊີປະຈຳວັນ. ບໍ່ທັນຮອດໃບດຸ່ນດ່ຽງດອກວ່າຊັ້ນເນາະ, ເພາະວ່າຄັນວ່າມີໃບດຸ່ນດ່ຽງ ມັນກໍຕ້ອງມີຍອດຍົກມາ. ບໍ່ທັນຮອດເອກະສານລາຍງານການເງິນ. ອັນນີ້ເປັນພຽງແຕ່ວ່າ ແຕ່ລະຕົວຢ່າງມີຫຼາຍຂໍ້, ແຕ່ລະຕົວຢ່າງກໍປະມານ 20 ກວ່າຂໍ້. ຄັນຊັ້ນແລ້ວເນາະ ຂໍ້ທີໜຶ່ງ ເຮົາຊິລົງບັນຊີ ຄິດໄລ່ ແລະ ລົງບັນຊີແນວໃດເນາະ? ບັນດາທ່ານໄປເບິ່ງຢູ່ໃນຕົວຢ່າງເນາະ ບົດຮຽນທີ່ເອົາໃຫ້ຫັ້ນວ່າຊັ້ນເນາະ, ໃຫ້ພາກັນໄປເບິ່ງ ແລ້ວໃຫ້ພາກັນຄົ້ນຄວ້າເປັນກຸ່ມ ພາກັນເຮັດຫັ້ນແຫຼະວ່າຊັ້ນ. ຫຼັງຈາກນັ້ນອາຈານກໍຈະໄດ້ກວດແກ້ຄືນເນາະ. ຄັນຊັ້ນມາຮອດນີ້ ການນຳສະເໜີກ່ຽວກັນກັບບົດຮຽນທີ 6 ນີ້ ກໍຖືວ່າອະນຸຍາດຍຸຕິໄວ້ເທົ່ານີ້ກ່ອນ. ມີແຕ່ວ່າໃຫ້ບັນດາທ່ານໜຶ່ງເນາະ ໄປປິ່ນເອົາບົດຮຽນຫັ້ນເນາະ ແລ້ວກໍມາຕິດຕາມການບັນຍາຍຂອງອາຈານເນາະ, ຕິດຕາມບັນຍາຍຂອງອາຈານແລ້ວ ແລ້ວກໍໄປກວດແກ້ບົດຕົວຢ່າງ ສາມຕົວຢ່າງເນາະ ໃຫ້ສົ່ງເຂົ້າຢູ່ໃນ ໝາຍຄວາມວ່າ WhatsApp ສ່ວນຕົວຂ້າພະເຈົ້າຫັ້ນແຫຼະ ເວົ້າງ່າຍໆເນາະ, WhatsApp ສ່ວນຕົວຂ້າພະເຈົ້າເນາະ ໃຫ້ສົ່ງແຕ່ລະພາກສ່ວນ ສົ່ງທັງສາມຕົວຢ່າງໃດ໋, ບໍ່ແມ່ນໃຫ້ສົ່ງຕົວຢ່າງດຽວວ່າຊັ້ນເນາະ, ສົ່ງທັງສາມຕົວຢ່າງ. ໝາຍຄວາມວ່າໃຫ້ຂຽນໂລດວ່າສົ່ງຕົວຢ່າງໜຶ່ງໃນບົດຮຽນທີ 6, ຕົວຢ່າງໜຶ່ງ ຕົວຢ່າງສອງໃນບົດຮຽນທີ 6 ຊີ້, ຕົວຢ່າງສາມໃນບົດຮຽນທີ 6 ຊີ້, ກໍໃຫ້ສົ່ງວ່າຊັ້ນເນາະ, ໃຫ້ບອກລະອຽດຄືແນວນັ້ນ. ຊັ້ນມາຮອດນີ້ ຂ້າພະເຈົ້າກໍຂໍອະນຸຍາດຍຸຕິການບັນຍາຍໄວ້ເທົ່ານີ້ກ່ອນເນາະ. ຂໍຂອບໃຈທີ່ບັນດາທ່ານໄດ້ຟັງລາຍລະອຽດໃນການນຳສະເໜີຂອງຂ້າພະເຈົ້າ.